ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກໍພາພີ່ນ້ອງຊົມສວນພີ່ນ້ອງເອີຍ, ສີດຢາພົ່ນຢາຢູ່ສວນບ່ອນມາລັບໃໝ່ພີ່ນ້ອງ. ທຸກເຊົ້າວັນອາທິດ ເຮົາຊິສີດຢາຢູ່ສວນທີ່ມາລັບໃໝ່ພີ່ນ້ອງ, ສວນບ່ອນມາລັບໃໝ່ພີ່ນ້ອງເອີຍ. ມາລັບທຳປີແລກເນາະພີ່ນ້ອງ, ປີນີ້ແຫຼະ ກໍຊິຢູ່ປະມານນີ້ແຫຼະພີ່ນ້ອງເອີຍ. ທຳງານສວນກໍໄດ້ ແຕ່ລະມື້ກໍບໍ່ມີຫຍັງໃຫ້ພີ່ນ້ອງເບິ່ງດອກ ເພາະວ່າທຳງານສວນພີ່ນ້ອງເອີຍ, ທຳງານສວນທຸລຽນ. ສວນນີ້ກໍມີຢູ່200ກວ່າຕົ້ນພີ່ນ້ອງ, 200ກວ່າຕົ້ນ. ໃຫ້ພີ່ນ້ອງເບິ່ງໄປລອບໆ ສະເໝີກັນເລີຍພີ່ນ້ອງເອີຍ, ມີຕົ້ນນ້ອຍບໍ່ກີ່ຕົ້ນ. ຮຽນ4ປີຜ່ານໄປເນາະພີ່ນ້ອງ, ປີທີຫ້າຄືປີນີ້ເດີພີ່ນ້ອງເດີ, ຊິເອົາລູກປີນີ້ ປີທີຫ້າ. ຮຽນ200ກວ່າຕົ້ນພີ່ນ້ອງ, ໃຫ້ພີ່ນ້ອງເບິ່ງໄປລອບໆ. ທຸກເຊົ້າວັນອາທິດເດີພີ່ນ້ອງເດີ, ເຮົາຊິມາຢູ່ສວນທີ່ມາລັບໃໝ່ນີ້ແຫຼະ. ຫຼັງສົງການນີ້ລົງສານໄດ້ພີ່ນ້ອງ, ຫຼັງສົງການລົງສານໄດ້. ຕົ້ນກໍຊິຢູ່ປະມານນີ້ແຫຼະພີ່ນ້ອງເອີຍ. 4ປີຜ່ານໄປແລ້ວພີ່ນ້ອງ ທີ່ເອົາລູກເນາະ, ປີທີຫ້າຄືປີນີ້, ປີທີຫ້າປີນີ້ພີ່ນ້ອງ. ທຸກເຊົ້າພີ່ນ້ອງກໍຊິສີດຢາພົ່ນຢາ ຄົບລອບເຖິງລອບ ແລ້ວກໍສີດກັບພົ່ນຢາ ສີດຢາເນາະພີ່ນ້ອງ. ທຳງານສວນກໍຊິຢູ່ປະມານນີ້ແຫຼະພີ່ນ້ອງເອີຍ, ບໍ່ມີຫຍັງຫຼາຍ. ຊ່ວງນີ້ພຸ້ນແຫຼະ ງານຫຼາຍຄືຊ່ວງດອກອອກເດີພີ່ນ້ອງເດີ. ດອກອອກນີ້ເຮົາຕ້ອງຕີດອກປາຍກິ່ງບາດທີນີ້, ຖ້າຊ່ວງດອກອອກນະ ເຮົາຕີດອກປາຍກິ່ງບາດທີນີ້. ງານເຮົາຊິໜັກເລີ່ມຕັ້ງແຕ່ຕີດອກປາຍກິ່ງ, ເລີ່ມແຕ່ຕີດອກປາຍກິ່ງຈົນຮອດຕ້າວຮອດໂຍງພຸ້ນແຫຼະພີ່ນ້ອງເອີຍ, ງານເຮົາຊິຫຼາຍນະ. ນີ້ແຫຼະພີ່ນ້ອງເອີຍ, ເພື່ອຊິໄດ້ເງິນກໍບໍ່ໄດ້ແມ່ນງ່າຍ, ເຮັດງານສວນກໍໄດ້ ບໍ່ໄດ້ແມ່ນຂອງງ່າຍ. ທຸກເຊົ້າພີ່ນ້ອງເອີຍ ຮອດລອບແລ້ວກໍສີດຢາພົ່ນຢາ. ມາລັບບ່ອນນີ້ແຫຼະພີ່ນ້ອງ, ມາລັບບ່ອນໃໝ່. ລາກສາຍກ່ອນເດີພີ່ນ້ອງ ບາດທີນີ້. ລາກສາຍໄປນຳພີ່ນ້ອງເອີຍ, ເປັນມືກ້ອງໄປນຳ ຄືເກົ່າເໝືອນເດີມ. ໃບໄດ້ແລ້ວພີ່ນ້ອງເອີຍ, ໃບສ່ຳນີ້ໄດ້ແລ້ວ ພໍດີລົງສານເລີຍ. ນີ້ແຫຼະ ຫຼັງສົງການຈະກະຈວດຈາດແລ້ວພີ່ນ້ອງເອີຍ, ຫຼັງສົງການລົງສານໄດ້ເລີຍພີ່ນ້ອງເອີຍ. ພຸ້ນລະ ຍາວສຸດຢຽດພີ່ນ້ອງເອີຍ. ເອົາໃຫ້ເບິ່ງສ່ຳນີ້ກ່ອນເດີພີ່ນ້ອງເດີ.